ຍ ນັ້ນແຫຼະ. ໂອ້ ສະບາຍດີ ມາໄດ້ກິນເຂົ້າ. ມື້ນີ້ສາມີເຮັດໃຫ້ກິນແດ່ມື້ນີ້ ປີ້ງໄສ້ອົ່ວ ຕົ້ມແກງຕີນໄກ່ ອັນສະໄຕຄົນສະເປນ. ໃສ່ອັນໝາກເລັ່ນ ໃສ່ອັນນັ້ນ ນີ້ໄສ້ອົ່ວສະເປນນີ້ນະ. ອັນນີ້ກໍໝາກກ້ວຍ ກ້ວຍສະເປນ ປີ້ງກິນແຊບ. ມາເດີ ຫິວ ໄປເລາະຕະຫຼາດ ສາມສີ່ຕະຫຼາດເລີກການ ໄປຫາເບິ່ງອັນກະເປົາ ເປັນແບັກແພັກຫັ້ນນະ. ບໍ່ຢາກອັນນັ້ນ ຖືອັນແຄຣີອອນ ຢ້ານມັນຍາກ. ມາເດີ ຄວາມຫິວເຈົ້າ. ເພາະວ່າຂ້ອຍເພິ່ນຢ້ານມັນບໍ່ສຸກຈົນໄໝ້ເລີຍ. ວ່າແລ້ວຫິວ. ແກງໄກ່ແບບນີ້ບໍ່ຄັກ ບໍ່ຄື ບໍ່ແຊບຄືອັນເຮົາເຮັດຕົ້ມແຊບແບບໄທແບບລາວຫັ້ນນະ. ມັນຈືດໆ ມັນບໍ່ມີລົດຊາດເຜັດຈືດຈາດ. ແນວໃສ່ແຕ່ໝາກເລັ່ນກັບອີ່ຫຍັງ ມັນຝຣັ່ງຫັ້ນເນາະ ແລ້ວກໍຫອມປ້ອມ ເທົ່ານັ້ນແຫຼະເຂົາໃສ່. ຂອງເຮົາລະເຮົາໃສ່ໃບກີ້ຫູດ ຫົວສີໄຄ ຫົວຂ່າເນາະ ເບິ່ງເພິ່ນປີ້ງຈັງໄໝ້. ໃສ່ອົ່ວນີ້ ໃສ່ອົ່ວນີ້ແຊບນີ້ ຫິວຫຼາຍເວົ້າກໍບໍ່ຖືກ. ປີ້ງໃໝ່. ໄໝ້ໝົດເພິ່ນປີ້ງເນາະ ເພິ່ນຢ້ານມັນບໍ່ສຸກ ພວກຂ້ອຍ. ນີ້ວ່າໄສ້ອົ່ວເຂົານີ້ແຊບເດ້ ວ່າເຂົາຈະໃສ່ອັນ ໃສ່ຜັກຫຼາຍ. ມັນຈະຫອມ ເຂົາໃສ່ໝາກເຜັດໃຫຍ່ນຳ. ຕິເພິ່ນບໍ່ໄດ້ເດີ ອັນໜ້າເພິ່ນຈະໄປເຮັດໃຫ້ກິນ. ແຊບ ເຮົາກໍວ່າແຊບນະ. ມັນຈະອອກເຜັດໆ ອັນນີ້ ໄສ້ອົ່ວນີ້ ເຂົາຈະໃສ່ອັນ ມັນຫອມບົ່ວ ເຜັດໃຫຍ່ ໝາກເຜັດຂຽວນະ ເຜັດຂຽວ ເຜັດແດງ. ໝາກໄມ້ມັນກິນ. Mena, you think the sausage is not overcooked? It's good. Is that too much time? I thought it's gonna be, but it's not. Barely. How long? ຈະດັບໄວ້ໜຶ່ງເຂົ້າໜຽວເນາະ ກິນກັບເຂົ້າໜຽວ. ຍາມຫິວກໍແຊບຢູ່ເດ້ ອັນນີ້ກໍໄດ້ ສົດຮ້ອນໆ ມີແຮງ. ຊິຮອດ 10 ນາທີແລ້ວນີ້ ບໍ່ຢາກອັດຄລິບຍາວ. ໄປແລ້ວພວກເຈົ້າ ຂອບໃຈເດີທຸກຄົນທີ່ກົດຕິດຕາມໃຫ້ ຂອບໃຈທຸກກຳລັງໃຈ. ອີ່ມລະ ກິນເທົ່ານີ້ແຫຼະ ມີແຕ່ຊິຊ້ຳຕີນໄກ່ຕີນດຽວນີ້ ແລ້ວກໍຊິເຊົາ ໄວ້ກິນມື້ອື່ນ. ໄປລະ ບາຍບາຍ.